ມື້ນີ້ເຮົາກໍຢູ່ບ້ານດົງນາໂຊກເໜືອເນາະ, ກະເຮົາຊິພາໝູ່ມາຕໍ່ໜັງສືຢູ່ກະຊວງປ້ອງກັນຄວາມສະຫງົບສາຂາເນາະ, ກົມໃຫຍ່ສັນຕິບານ. ຄືວ່າໝູ່ມາແຕ່ອາເມລິກາເນາະ, ມາໄດ້ຢູ່ນີ້ກະໜັງສືເພິ່ນຊິໝົດແລ້ວ 90 ມື້. ມາທີແລກກໍຫຼັງຈາກລົງສະໜາມບິນວັດໄຕມາ, ຫຼັງຈາກນັ້ນໝົດແລ້ວ ອັນນີ້ຊິເຮົາມາຕໍ່ໜັງສື, ຕໍ່ໜັງສືແລ້ວມັນຕໍ່ຢູ່ນີ້ ບ້ານດົງນາໂຊກເໜືອນີ້, ນີ້ແຫຼະທີ່ເຮົາເຫັນນີ້ແຫຼະ. ເພິ່ນກຳລັງມາດຽວນີ້, ເຮົາຊິຖ້າເພິ່ນຢູ່ນີ້ ເພື່ອວ່າຊິຊ່ອຍເພິ່ນເຮັດໜັງສືແດ່ ປະກອບເອກະສານ. ຈັ່ງໃດກໍຖ້າເບິ່ງນຳກັນ. ອັນນີ້ຊິເປັນເທື່ອທີໜຶ່ງທີ່ວ່າມາຕໍ່ໜັງສືນີ້ກໍ ຄັນຕໍ່ທີໜຶ່ງແລ້ວຍັງໄດ້ອີກເທື່ອໜຶ່ງ ເປັນເທື່ອທີສອງ. ເວົ້າເລື່ອງຕໍ່ເດີ, ແຕ່ວ່າເຮົາບໍ່ໄລ່ຢູ່ສະໜາມບິນວັດໄຕ ເຮົາບໍ່ເວົ້າ ເພາະວ່າຫຼັງຈາກລົງຍົນມາປຶບ ຢູ່ໃນສະໜາມບິນວັດໄຕຫັ້ນ ຊິໄດ້ 90 ມື້ເລີຍ ເພາະວ່າເຮົາຕ້ອງບອກວ່າວີຊາຢ້ຽມຢາມນີ້ນະ. ຄັ້ງທີໜຶ່ງມາຕໍ່ຢູ່ນີ້ ຄັ້ງທີໜຶ່ງທີ່ຕໍ່ຢູ່ Department of Immigration ຢູ່ບ້ານດົງນາໂຊກເໜືອ ນາໂຊກ ເທື່ອທີໜຶ່ງ ເປັນເທື່ອທີໜຶ່ງເລີຍນະ. ເທື່ອທີສອງຕໍ່ມາອີກຫຼັງຈາກໂຕນີ້ ແມ່ນບໍ່? ແລ້ວກໍ ແລ້ວຕໍ່ໄປຕ້ອງໄດ້ອອກນອກປະເທດ ຫຼືຊິໄປໄທໃສກໍຢ່າ ຫຼືກັບອາເມລິກາໃສກໍຢ່າ. ອັນນີ້ເຮົາມາເວົ້າທີ່ວ່າສຳລັບຜູ້ທີ່ວ່າວາງແຜນຢາກມາຢ້ຽມຢາມເມືອງລາວ ແບບວ່າມາຢູ່ນານກວ່າ 90 ມື້ຫຍັງຫັ້ນກໍ ເພາະວ່າຢາກໃຫ້ຮູ້ຈັກໄວ້ ແລ້ວກະເຂົ້າໃຈວ່າຊັ້ນ. ບາງຄົນກໍບໍ່ເຄີຍມາເມືອງລາວຈັກເທື່ອກໍມີ ທີ່ວ່າບາງຄົນທີ່ມີແຜນຢາກມາຢາມເມືອງລາວຫັ້ນກໍ ວິດີໂອນີ້ກໍຊິປະມານນັ້ນແຫຼະ. ກໍຄືຄວາມໝາຍຄືວ່າ ຄັນມາແລ້ວວີຊາໝົດ ແລ້ວກໍຄືຕ້ອງໄດ້ມາຕໍ່ຢູ່ນີ້ຫັ້ນແຫຼະໄປ. ບາງຄົນກໍໄດ້ 30 ມື້ກໍມີ. ຕໍ່ນີ້ລະ ຄົນໄດ້ 30 ມື້ກໍໝົດແລ້ວກໍມາຕໍ່ຢູ່ນີ້. 30 ມື້ໝາຍຄວາມວ່າວີຊາທົວຣິສເຂົາເຈົ້າຮ້ອງນັ້ນ. ບາງຄົນ ແມ່ນ ບາງຄົນເຂົາເຈົ້າເອົາອີວີຊາມາເດ້, ອີວີຊາໃຫ້ມັນໄດ້ ເຂົາເຈົ້າໃຫ້ແຕ່ 30 ມື້. ຄັນຄົບ 30 ມື້ແລ້ວ ຄັນເຈົ້າບໍ່ຢາກອອກນອກປະເທດ ເຈົ້າກໍມາຕໍ່ຢູ່ນີ້. ຕໍ່ຢູ່ນີ້ໄດ້ຄືກັນ. ຄືວ່າມີຄວາມສະດວກສະບາຍ, ຮ້ານເຝີກໍຢູ່ທາງໜ້ານີ້ບໍ? ມີຮ້ານຄ້າຢູ່ນີ້, ມີຮ້ານເຂົ້າປຽກ, ຮ້ານອາຫານການຫຍັງ ກໍຮ້ານເຝີກໍທາງໜ້ານີ້. ແລ້ວກໍຄັນຖ້າສົມມຸດວ່າມາຍາກເນາະ, ຄັນບໍ່ຮູ້ທາງມາອີ່ຫຼີ ກໍມີແຕ່ວ່າຕີເຂົ້າໄປຢູ່ບ່ອນ Google Map ເລີຍ. ຕີໃສ່ວ່າ Department of Immigration ມັນກໍບອກທາງມາເລີຍ, ມາສະດວກສະບາຍຢູ່. ຕອນນີ້ໝູ່ມາແລ້ວເດ້. ມາແລ້ວຫວາ? ໂອເຄ ກິນໄປ. ຕອນນີ້ກໍມາຮອດ, ລຸງພອນກໍມາຮອດແລ້ວ. ຕອນນີ້ກໍມີລຸງສອງຄົນພຸ້ນ, ລຸງໜຶ່ງກໍຢູ່ໃນຫັ້ນ. ເຮົາຊິໄດ້ພາໄປຖ້າເຮັດໜັງສືບັດນີ້. ໄປ ເຂົ້າໄປເບິ່ງ ຕໍ່ພາສປອດ ຕໍ່ພາສປອດ. ໄດ້ຮອດ 90 ມື້ແລ້ວເດ້, ເກືອບແລ້ວເດ້ເນາະ. ເກືອບແລ້ວເດ້. ເດືອນທີ 3 ຢູ່ນີ້ແຫຼະ. ຄັນເຊັ່ນເຂົາເຈົ້າໃໝເດ້. ເຂົາເຈົ້າໃໝມື້ໜຶ່ງລະແສນ ລະແສນ. ບັດນີ້ອາຍຸ 65 ເກີນໄປແລ້ວ. ເສຍ 50 ພັນ ເສຍ 50 ພັນກີບ. ກໍບໍ່ໄດ້ເສຍຫຼາຍເນາະ. ບໍ່. ໂອ້ຍ ລຸງເຫຼົາຢູ່ໃສ? ລຸງເຫຼົາຢູ່ໃນວະ? ຢູ່ໃນແຫຼະ ຢູ່ໃນທ່າແຫຼະ. ຄືວ່າຄັນບໍ່ມາຕໍ່ໜັງສືນີ້ ເຂົາເຈົ້າໃໝມື້ລະແສນ ເຂົ້າໃຈຢູ່ຕິ? ມື້ລະແສນ ມື້ລະແສນ ລະແສນ. ກໍບໍ່ເປັນຫຍັງ ຖ້າຫາກວ່າມີເງິນຫຼາຍ ເຈົ້າໃໝມື້ລະແສນ. ຢ່າຊ່ວຍເຂົາເຈົ້າໃໝ. ໄປ ເຂົ້າໄປເບິ່ງບັດນີ້. ເພາະວ່າເຮົາ ມາສະບາຍຢູ່ຕິ ມານີ້ ມາທາງມາສະບາຍ ສະບາຍນີ້ ລັດອອກມາ ງ່າຍ ໆ ລົງນາໂຊກແລ້ວແລ່ນມາເລີຍ. ໄປໃນເບິ່ງບັດນີ້ ມີຄົນຟິວຟອມໃຫ້ເຮົາດອກນີ້ ເອົານຸດຊີມານຳ ເພາະວ່າ ໃຫ້ນຸດແຫຼະ. ນຸດລາວຊຳນານເລື່ອງ ແຕ່ວ່າຄ່າຊ່ວຍເຮັດໜັງສື ອັນເທື່ອລະແສນຫວາບໍ? ຜູ້ໜຶ່ງແສນໜຶ່ງຫວາ? ໂຕອັນ ເວົ້າຫຍອກຊື່ໆ. ກໍມີລຸງເຫຼົາ ແລ້ວກໍລຸງພອນ ພວກນີ້ໂອເວີເອຈ ພວກນີ້ນະ ເກີນ 65 ປີເດ້. ເຮົາຍັງບໍ່ທັນ 65 ປີ ເຮົາໄດ້ເສຍ 40 ໂດລາເດ້ເຮົານະ. ເຮົາຍັງໄດ້ເສຍ 40 ໂດລາຢູ່. ອັນນີ້ວ່າຕູ້ເຫຼົາ ຕູ້ເຫຼົາແຫຼະ ຕູ້ເຫຼົາກັບອັນນັ້ນ ຕູ້ເຫຼົາ ຕູ້ພອນ ຕູ້ເຫຼົາ ຕູ້ພອນ ຕູ້ເຫຼົາກັບອັນນັ້ນແລ້ວຫວາ ອັນວີຊາໝົດແລ້ວຫວາ? ຍັງ 3 ມື້. ໂອ້ ຍັງ 3 ມື້ ເຂົາໃໝເດ້ ມື້ລະແສນ ລະແສນ. ບໍ່ມາຕໍ່ກໍໄດ້ ໃຫ້ມັນໝົດກ່ອນ ແລ້ວກໍເຮົາກໍເສຍຄ່າປັບໃໝມື້ລະແສນແລ້ວກໍແລ້ວ. ຖ້າມີເງິນຫຼາຍ ເນາະ. ມາຕໍ່ດີແລ້ວເວີຍ. ເບິດມື້ເນາະ ຈົນເບິດເລື່ອງ ໄດ້ເວົ້າໄດ້ຕໍ່ເນື່ອງ. ເອົາບິກມາສຳບັດ ຂອບໃຈເດີ. ຕອນນີ້ເຮົາໄດ້ມືເອກເຂົ້າມາບັດນີ້ບໍ? ແປວ່າຄ່າມືຜູ້ໜຶ່ງເທົ່າໃດ? ມືໂຕລະແສນ. ມືປືນ. ໂຕລະແສນ ຄ່າໂຕບໍ່ມີ. ອັນຫົວໜ້າສອງທ່ານນີ້ເພິ່ນວ່າຟ້ຽວຟ້ອມໃຫ້ແດ່ ແລ້ວລາວຊິພາໄປລ້ຽງເຂົ້າປຽກໄຮໂຊ ລ້ຽງເຂົ້າປຽກ ເຂົ້າປຽກ ເຂົ້າປຽກທຳມະດາ ເຂົ້າປຽກໄຮໂຊ ປຽກໄຮໂຊຫວາ? ເອົາ ຫຍັງກໍໄດ້ດອກ ບໍ່ສະບາຍເລື່ອງເຂົ້າປຽກ ເປັນເຂົ້າປຽກປູກໍໄດ້ ເຂົ້າປຽກປາກໍໄດ້ ເຂົ້າປຽກເຂົ້າລາກໍໄດ້ ເຂົ້າປຽກເຂົ້າລາ. ບັດນີ້ເຮົາກໍຢາກຂໍເວົ້າເພີ່ມເຕີມເນາະ ເພາະວ່າເຮົາກໍຫາອອກຈາກບິວດິງມາຫວ່າງກີ້ນີ້ ພາໝູ່ໄປຕໍ່ວີຊາ ເຮົາໄດ້ຂໍ້ມູນຈາກອັນນ່າ ພະນັກງານເຮັດວຽກຫັ້ນຕື່ມອີກ ຄືວ່າເລື່ອງຕໍ່ວີຊານີ້ ເຮົາຢາກໃຫ້ພີ່ນ້ອງຟັງຄັກໆອີກ ຄືວ່າຢ່າສູ່ໃຫ້ວີຊາເຮົາຫັ້ນໝົດອາຍຸເດີ ເພາະວ່າເຂົາເຈົ້າຊິໄໝເຮົາມື້ລະແສນ ມື້ລະແສນກີບ. ແລ້ວບັດນີ້ເລື່ອງຕໍ່ວີຊານີ້ ເຮົາບໍ່ຈຳເປັນຊິຕໍ່ 90 ມື້ດອກ ເພາະເຮົາຊິເອົາຈັກມື້ກໍໄດ້ 2 ມື້ 3 ມື້ 4 ມື້ 5 ມື້ ກໍສຸດແລ້ວແຕ່ ເພາະວ່າຄ່າທຳນຽມມັນຈະຈ່າຍຖືກກວ່າ ເຂົາເຈົ້າໃຫ້ເຮົາຈ່າຍມື້ໜຶ່ງ 10,000 ກີບເທົ່ານັ້ນເດີ. ສຳລັບພວກທີ່ວ່າ 65 ປີຂຶ້ນເມືອນະ ເຮົາບໍ່ຕ້ອງກັງວົນດອກ ເພາະວ່າຈັ່ງໃດກໍຈ່າຍ 50,000 ກີບຢູ່ແລ້ວ ເຂົາເຈົ້າໃຫ້ 90 ມື້ກໍຖືວ່າດີທີ່ສຸດ. ມີແຕ່ວ່າເບິ່ງມື້ໃດເຮົາຊິອອກຈາກນອກປະເທດ ແລ້ວກໍເຮົາຍັງເຫຼືອຈັກມື້ ຈັກມື້ກໍມາຕໍ່ເອົາສ່ຳນັ້ນລະເດີ. ມັນຈຶ່ງອັນນ່າ ບໍ່ໄດ້ເສຍເງິນຫຼາຍ. ເວລາເຮົາ fill ຟອມນັ້ນກະ ຟອມກະຊິຖາມເຮົາດອກວ່າເຮົາຊິເອົາຈັກມື້ ຈັກມື້ ກະຢູ່ໃນນັ້ນລະ. ເຮົາກະໝາຍເອົາວ່າຊິເອົາຈັກມື້ເດີ. Maximum ໃຫ້ໄດ້ແຕ່ 90 ມື້ເດີ. ເອົາ ຕອນນີ້ເຮົາກະເປັນທີ່ລຽບຮ້ອຍລະ ຕໍ່ໜັງສືພາສປອດ ລຸງເຫຼົາກັບລຸງພອນ ຜູ້ໜຶ່ງ 50,000 ກີບ. ໄປ ຄັນເຮົາຕ່ຳກວ່າ 65 ປີເສຍ 40 ໂດລາ ແລະ 65 ລະແປວ່າ 50,000 ກີບເງິນລາວເທົ່ານັ້ນລະ. ກໍຍັງວ່າຜູ້ໃດບໍ່ທັນແກ້ໃຫ້ຄ້ຽວແກ້ເດີ ຄັນທີ່ມາທ່ຽວລາວ ເພາະວ່າມັນຈຶ່ງໄດ້ເສຍໜ້ອຍ. ເຖົ້າໄປແຮ່ງໄດ້ປຽບ ຄືລຸງເຫຼົານີ້ ເປັນຜູ້ເຖົ້າໄດ້ປຽບ ເປັນເດັກນ້ອຍເສຍປຽບ ເພາະວ່າໄດ້ຈ່າຍຫຼາຍ. ບັດນີ້ເຮົາຊິໄປເລາະກິນເຂົ້າ ຫຼັງຈາກກິນເຂົ້າແລ້ວ ເຮົາຊິກັບມາເອົາພາສປອດ. ຮະ? ຄ່າຂຽນຟອມ ຄ່າຂຽນຟອມ. ເພິ່ນນັດມາເອົາ 2 ໂມງ 2 ໂມງເນາະ. ເອົາ ຕົກລົງປົງໃຈວ່າຊິໄປກິນໃສແທ້ບັດນີ້? ເອົາອັນນ່າ Holiday Inn ນີ້ບໍ່? ແມ່ນລະ. Holiday Inn ມັນມີຫຍັງແດ່? ມີຫຼາຍຢ່າງຢູ່. ບັດນີ້ເຮົາຕັດສິນໃຈໄດ້ແລ້ວ ເຮົາຊິກິນຫຍັງເນາະ. ອັນນີ້ກໍບໍ່ໄດ້ຖາມຄວາມສະໝັກໃຈຂອງອັນຄົນມານຳດອກ. ຖືກບັງຄັບ ຖືກບັງຄັບມາ ພວກທາງຫຼັງຫັ້ນ. ຖືກບັງຄັບຫວາ? ບໍ່ມີພວງມາໄລ ຖືກບັງຄັບມາບັດນີ້. ໂອ້ ເຂົາມີພວງມາໄລເນາະ. ຖືກບັງຄັບ ເຂົາມີພວງມາໄລ. ເປັນຫຍັງຄືຕັນບໍ່ໃຫ້ເຮົາ ຕັນໃຫ້ເຮົາເຂົ້າໄປ? ບໍ່ມີ. ອັນນີ້ກໍທາງຫຼັງ Holiday Inn. ໄປເຊື່ອແມ່ນ Crowne Plaza. ວ່າລົງນີ້ຫວາ? ເຮົາຊິລົງລຸ່ມນີ້ຫວາ? ເຮົາຊິລົງນີ້ ເຮົາຊິຈອດຢູ່ນີ້ ຈອດຢູ່ຂອງອັນນ່າ parking ຂອງອັນນ່າ Holiday Inn. For your safety, please switch to low beam. ໂອ້ ທາງລຸ່ມນີ້ມືດອຶຄືແທ້ນີ້. ໄຟມີຢູ່. ລົດຂ້ອຍມັນມືດ. ໂອ້ security ເຢິບ ເດ ໄຕ້ໄຟ. ຊອກໝ່ອງຈອດລົດກ່ອນ. ຕົວນີ້ບໍ່? ໄກເນາະ. ຕົວໃດໃກ້ໆ ບໍ່? ໄກກໍໄດ້ ຈອດນີ້ ຍ່າງເອົາ. ຈອດລົດເປັນທີ່ລຽບຮ້ອຍລະ. ຄືບໍ່ເອົາກະເປົາໄວ້ໃນລົດຫັ້ນ ບໍ່ຂີ້ຄ້ານຖືຫວາ? ບໍ່ຮູ້ນຳລາວແຫຼະ. ຂ້ອຍວ່າຄັນມີຄຳກໍເອົາໄປນຳ ຄັນບໍ່ມີຄຳກໍບໍ່ເອົາໄປ. ເອີ ເຂົ້າໄປນີ້ແຫຼະ ເຂົ້າໄປ Holiday Inn ເລີຍເນາະ. ລິບ lobby. ພຸດພອນຢູ່ຊັ້ນ G. ເອີ ເຮົາຊິໄປຊັ້ນ G ຫັ້ນລະ. ເຈົ້າຂອງບໍ່ຮູ້ດອກຂອງມື້ນີ້ ເພາະເຈົ້າຂອງເປັນຄົນບ້ານນອກເດ້. ເຂົ້າມາຊີ້ ເຂົ້າໄປ ເຂົ້າໄປໃນລິບ ລະວັງເດ້ ຢ່າໄປກົດ pause ເດ້. ມັນຕ້ອງໄດ້ເອົາເຂົ້າມາກິນ ຖືຫໍ່ເຂົ້າມາໄດ້ເວີຍ. ລຽບຮ້ອຍເລີຍເນາະ. ເຂົາຊິວ່າ ສອງລຸງ ເຮົາຢູ່ຊັ້ນໃດນີ້? ເຮົາຊັ້ນ B ເຮົາໄປຊັ້ນ G. G ຫວາ? G ໝາຍຄວາມວ່າແປວ່າຫຍັງ? Ground. Ground. ໄປ ອອກໄປ B ໝາຍເຖິງບໍ່ຮູ້. ອອກໄປ. ມຶງດູວ່າຊິພາໄປກິນເຂົ້າແນວໃດແດ່? Royal ທາງນີ້. ມັນມີອາຫານແບບຕອນທ່ຽງບໍ່? ມີຫຍັງແບບກິນງ່າຍໆ. ໄປ. ນີ້ເຂົ້າມາອາຫານຕອນທ່ຽງ. ອັນນີ້ກໍຄືວ່າທາງເທິງ ຮ້ານອາຫານແບບໄວໆ. ຢາກໄດ້ຫຍັງກໍສັ່ງເອົາເລີຍ ກໍໄປນັ່ງກິນຢູ່ຕັ້ງນີ້ເລີຍ. ຍັງຊິເອົາຫຍັງກ່ອນ? ຍັງບໍ່ຮູ້ເທື່ອວ່າ ເບິ່ງກ່ອນເນາະ ເບິ່ງກ່ອນວ່າຊິເອົາ ຫຼືຊິເອົາຫຍັງ. ມີກະທຽມພ້ອມຕົວນີ້ນະ. ເອົາກະທຽມມັດໄວ້ ວັນນີ້ມີຫຍັງ? ກະທຽມ. ຮະ? ກະທຽມ ມັນເປັນ ເປັນຂະໜົມຫວາ? ແມ່ນຂະໜົມຫວາ? ວ່າຢາກ ອັນມັນ ເອົາກິນແທ້ຫວາ? ໂອ້ ມັນເປັນອັນດອກໄມ້ຊື່ໆ. ໂອ້ຍ ວ່າລອງວ່າຊັ້ນ. ລອງເບິ່ງໜ້ອຍດຽວກໍໄດ້ ລອງເບິ່ງມີຫຍັງແດ່ນະ. ມີຫຍັງນີ້? ຂອງແທ້ນີ້ ຂອງແທ້ ແທ້ນີ້ ຫອມຂອງແທ້ ອັນນີ້ຂອງ ໂອ້ ອັນນີ້ຂອງແທ້ ອັນນີ້ຂອງແທ້ ອັນນີ້ຂອງປອມ. ເອົາ ນີ້ວ່າກະທຽມ ນີ້ວ່າໄປກິນ ດຽວຊິໄດ້ເອົານຳລະຊັ້ນນະ. ມີຫຍັງແດ່ເປັນຕາແຊບ? ເອົາແລ້ວ ເວົ້າລາວກໍໄດ້. ໂອ້ ເວົ້າລາວກໍໄດ້ຫວາ? ນຶກວ່າເປັນຄົນໄທເນາະ. ເວົ້າລາວກໍໄດ້ຊັ້ນນະ. ບໍ່ ອັນ ຫາຊິເອົາອັນວ່າຫຍັງນັ້ນເນາະ? ອັນນີ້ເຂົ້າຊອຍໄກ່. ມັນບໍ່ມີເຂົ້າຊອຍໄກ່ບໍ່? ເຂົ້າຊອຍ ເຂົ້າຊອຍໄທເດ້. ມັນເປັນອັນນ່າ ຄືເຄີຣີນະ. ມີລາດໜ້າຢູ່ອະ? ແກງລັງເລ. ອັນ ໄມ່ມີ. ເອົາແກງລັງ ໂອ້ ນີ້ມີອັນນີ້ ເຂົ້າຊອຍ ເຂົ້າຊອຍໄທ ເຂົ້າຊອຍໄທ. ແກງອ່ອມໝູ ເອົາລັງເລນີ້ນະ. ເອົາລັງເລນະ ແກງລັງເລ. ອ້າຍລັງເລ ແກງລັງເລຊະ. ເອົາລັງເລຕົວໜຶ່ງເດີ. ແລ້ວເອົາອັນນີ້ກິນກັບເຂົ້າຫວາດຽວນີ້? ເຂົ້າ ໄປ ຕ້ອງໄດ້ສັ່ງຕ່າງຫາກ. ເອົາເຂົ້າສວຍ ເຂົ້າສວຍ ເຂົ້າງາມຫັ້ນນະ. ອໍ ເຂົ້າງາມ ເອົາເຂົ້າມາຕົວໜຶ່ງຊັ້ນ. ອັນ ຄັນບໍ່ນັ້ນກະເອົາຕາມມັກເດີ. ແລ້ວເພິ່ນມີອັນ ນີ້ ມີອັນ ໂອ້ ນີ້ໆ ເອົາຕົວນີ້ ນີ້ ນັ້ນລະ ແກງລັງເລນະ ແກງລັງເລນະ ລັງເລມັນຕົວນີ້ຫວາ? ເອົາຕົວນັ້ນລະ ສັ່ງແລ້ວ ໄດ້ແລ້ວ ເຂົ້າເຈົ້າ ເອົາເຂົ້າເຈົ້າ ແລ້ວມັນມີຫຍັງອີກ? ເພິ່ນມີ ມັນມານຳກັນຈັກອັນ? ສັ່ງແຍກ ເອົາໂລດ ຜູ້ສາວສັ່ງກັບຜູ້ຂາຍກໍງາມດອກ ເຮັດມາໂລດ ຜູ້ຂາຍກັບຜູ້ງາມເດ້. ເອົາແຄ່ສອງຢ່າງ. ເຖົ້າແກ່ນັບເງິນກີບເປັນຢູ່ຫວາ? ບໍ່ ກໍເລີຍບອກສາມ ສາມໃບ ສາມໃບ ສາມໃບປາຍ ສາມໃບປາຍ ສອງ ສາມ ສີ່ ເພິ່ນຖອນເອົາ. ມີໃບນ້ອຍບໍ່? ເທົ່າໃດກໍ 311,000 ເຈົ້າ. ແລ້ວກໍນີ້ກໍມີອີກຮ້ານໜຶ່ງ ກໍຊົງແຊບເນາະ ຊົງແຊບເວີຍ. ເຫັນບໍ່ ມີຫຼາຍ. ລຸງພອນເອົາຫຍັງ ລຸງພອນ? ເອົາມີຫຍັງລະ? ເຂົ້າປຽກໝູກອບບໍ? ໂອ້ ຊົງແຊບເນາະ ເວົ້າແລ້ວເຂົ້າປຽກໝູກອບ. ລຸງພອນເອົາເຂົ້າປຽກໝູກອບ. ລາຄາເທົ່າໃດເຂົ້າປຽກໝູກອບຫັ້ນ? ຈ່າຍເງິນກີບເປັນຢູ່ບໍ່? ເປັນຢູ່ບໍ່? ຂ້ອຍຄິດເອົາ ຈັ່ງລະມາ ໄປພີ້ບັດນີ້ ນັ່ງພີ້ ນ້ຳທິບກວດໜຶ່ງ. ນັ້ນລະ ຈັບໃສ່ ນ້ຳທິບ ເອົານ້ຳຫົວເສືອ ຫົວເສືອ ຫົວເສືອມັນກັດເດ້. ກໍມີນ້ຳໝາກໄມ້ອີກຕົວນີ້. ມັດຊາບໍ່? ມັດຊາເຈົ້າແຊບບໍ່? ແຊບເຈົ້າ. ແຊບຫວາ? ໂດຍ. ມີມັດຊາ ມີຫຍັງຕື່ມອີກນີ້? ອັນນີ້ມັດຊາ ມັດຊາ ເພິ່ນວ່າມັດຊາເພິ່ນແຊບວ່າຊັ້ນ. ແລ້ວກໍມີອັນ ໂອ້ຍ ຢາກໄດ້ອັນ ເອົາລອງນີ້ໃຫ້ ລອງເບິ່ງນີ້ນະ ມີຫຍັງນີ້ ເຂົາຮ້ອງວ່າມີຫຍັງ? ຕົວນີ້ຊາມາລີໝາກພ້າວເຈົ້າ. ເອົາໝາກພ້າວນັ້ນລະ ມີພ້າວນີ້ ຊາມາລີໝາກພ້າວ. ບໍ່ ອັນຕົວໝາກພ້າວລ້າໆມີບໍ່? ໝາກພ້າວລ້າໆເຮົາບໍ່ມີເຈົ້າ. ບໍ່ມີ ມີແຕ່ມາລີໝາກພ້າວຫວາ? ໂດຍ. ເອົາລອງມາລີໝາກພ້າວເບິ່ງຊັ້ນ. ໄຊ M ຫຼື L ເຈົ້າ? ເອົາໄຊ ໄຊ L ແມ່ນໄຊໃຫຍ່ຕົວເນາະ. ໂດຍ. ເອົາໄຊ L ຊັ້ນ. ໄຊ L ເນາະ ຫວານບໍ່ເຈົ້າ? ເອົາຫວານປານກາງເດີ. ໂດຍ. ຈອກໜຶ່ງເນາະ. ເອົາຈອກໜຶ່ງ. ພໍດີ 59,000 ກີບ. 59,000 ກີບ. ເອົາຖ້າລົດມາໄດ້ຕິ. ໂດຍ. ດຽວເຮົາຂໍຊື່ລູກຄ້າໄວ້ໄດ້ບໍ່ເຈົ້າ? ດຽວເຮົາເອີ້ນເອົາ. TA TA ເນາະ. ຂອບໃຈ. ເປັນຈັ່ງໃດຕູ້ພອນ? ແຊບຢູ່ຫວາ? ແຊບຢູ່ຫວາ? ບໍ່ພໍແປ້ງນົວບໍ່? ບໍ່ພໍແປ້ງນົວ. ແປ້ງນົວພໍແລ້ວ. ແປ້ງນົວພໍແລ້ວ. ບໍ່ພໍຕອນ. ບໍ່ພໍຕອນ ເຂົ້າປຽກ ເຂົ້າປຽກຕູ້ພອນ. ອັນສັນຍານເຕືອນດັງຕີດໆ ແລ້ວໄປວ່າແລ້ວແລ້ວເນາະ. ເຮົາມາເອົາບາດນີ້ ເຂົ້າ ອັນນີ້ກໍແມ່ນຂອງເຮົາ ອັນນີ້ແມ່ນຫວາ? ໂອ້ ເອີ ແມ່ນ. ຍັງລັງເລອີກບາດ. ໂທໄປກ່ອນເດີ. ໂຕອັນ ໂອ້ ມີອັນ ມີຫຼາຍແນວ ໂຕອັນລັງເລວະນີ້ບໍ? ໂດຍ ລັງເລໃຈວະ? ບໍ່ ລັງເລໃຈວະ? ເອີ ຄືງາມຄືຄົນທຳ. ຄົນທຳຍັງມີແຟນແລ້ວວະ? ຍັງບໍ່ມີແຟນວະນີ້ບໍ? ໂອ້ ຊິຫາແຟນໃຫ້ເອົາບໍ? ມີຫຼາຍ ມີຫຼາຍ. ເອີ ເອົາຄົນຕັນຢູ່ໃສກໍໄດ້ເນາະ. ເອີ ໂອ້ ຄົນທຳງາມ. ຍົກໄປນີ້ໝົດເລີຍວັນນີ້ບໍ? ຍົກໄປທັງໝົດ ຈັ່ງຊີ້ຫວາ? ເອີ ເອົາ ປິດກ້ອງກໍຊິຍົກໄປບໍ່ໄດ້. ຍິ້ມງາມ ບໍ່ທັນມີແຟນຊັ້ນເດ້ ລາວ ເພິ່ນບໍ່ທັນມີແຟນ. ຈັບເພື່ອນນີ້ນຳ. ຂອບໃຈຫຼາຍໆເດີ ເອົາໄປກ່ອນໃນວັນນີ້ເດີ. ໂອ້ຍ ນີ້ວະ ນີ້ລັງເລ ລັງເລຂະໜາດເນາະ. ເອີ ຕອນນີ້ ເບິ່ງເພື່ອນບັກໃຫຍ່ເນາະ. ຕອນນີ້ລັງເລເຮົາກໍມາແລ້ວ. ອັນນີ້ເຂົາຮ້ອງວ່າລັງເລ ເຂົ້າ ນ້ຳພິກໝູ ນ້ຳພິກໝູ ແລ້ວກໍອັນນັ້ນແມ່ນຫຍັງບໍ່ຈັກເດີ ລັກຊີນ ແຄບໝູ ແຄບໝູ ແລ້ວມີອັນນ່າ ມີອັນໄສ້ກອກ ໄສ້ອົ່ວ. ເປັນຈັ່ງໃດຕູ້ພອນ? ແຈ່ວແຊບ. ພໍໃຊ້ຫວາ? ແຈ່ວແຊບ. ເອີ ລອງຊີມເບິ່ງຕູ້ພອນ ລັງເລ ຊີມໂລດ. ນ້ຳໃຜ ນ້ຳໃຜ ອັນນີ້ກໍມີຮ້ານອັນນ່າ ກາເຟຊິນຸກ. ຕອນນີ້ນາງນຸດເພິ່ນຊິໄປເອົາກາເຟ. ອໍ ມີຊີນອກຊີນຸກ ມີລາຍການຫຼາຍແນວ. ໄປ ເຂົ້າໄປເອົາກາເຟ. ຮ້ານຊີນຸກ ຊີນຸກໃນແຕ່ກີ້ກໍມີຊື່ສຽງແຮງເດ້ເນາະ ຊີນຸກນີ້. ຂອບໃຈ. ຊີນຸກ ໄດ້ແລ້ວບັດນີ້ ໄປແລ້ວບັດນີ້. ເອົາຕົວ ມີຕົວໃດກາເຟ? ອັນນີ້ຂອງຜູ້ເຫຼົາ. ອໍ ຕົວນີ້ແມ່ນ ຕົວນີ້ໂມກາຫວາ? ກະເປັນຈັ່ງຊີ້ລະ ປະມານນີ້ລະເນາະ ອາຫານຟູດຄອດຢູ່ໃນອັນ Holiday Inn ກໍວ່າຖືວ່າເຮົາກະ ອັນນີ້ກໍສັ່ງລວມກັບລຸງເຫຼົາ ນຸດຊີຂອງເພິ່ນຕ່າງຫາກ. ຕູ້ພອນເພິ່ນນັ້ນແຄ່ວບໍ່ມີ ກໍເລີຍເລືອກເປັນເຂົ້າປຽກພ້ອມ ກະປິ ຂາດບໍ່ໄດ້ ຂາດບໍ່ໄດ້ໝ່ອງກະປິນີ້ຫວາ. ໂອ້ ຂອງບັນນາ. ແປວ່າມາຕໍ່ໜັງສືນີ້ ຊິຢູ່ອີກ 3 ເດືອນກວ່າຕົວະ. ສອງຄົນນີ້ມາຕໍ່ອີກໜັງສືນີ້ ວ່າຢູ່ອີກ 3 ເດືອນ ຈຶ່ງວ່າຊິກັບອາເມລິກາ. ເອົາ ຢູ່ເຕັມທີ່ ເອົາຈົນເບື່ອ. ເຂົ້າຊອຍພັນນີ້ກະຫາກໍເຫັນເທື່ອດຽວໄດ໋ນີ້. ເຂົາເຈົ້າຫາກັບປະຍຸກ ພັນເອົາຫວາ? ພັນເອົາ. ໂອ້ ຫາບໍ່ມີ ມາພັນເອົາ ບໍ່ໄດ້ ປົກກະຕິມັນຊິມີນ້ຳ ແບບພັນຫຍັງນະ. ນີ້ພັນຊິ ແລ້ວກໍເອົາໃສ່ປາກແລ້ວກໍຫຍ້ຳ. ນີ້ແຊບຢູ່. ພໍດີລໍຖ້າ 2 ຊົ່ວໂມງກໍໄປເອົາພາສປອດ. ພໍດີກິນລໍຖ້າພໍດີ. ເປັນຈັ່ງໃດເຂົ້າປຽກ? ພໍໃຊ້ບໍ່? ແຊບຫຼາຍ. ເສັ້ນມັນນຸ້ມ ເສັ້ນມັນນຸ້ມ ນຸ້ມເລີຍ. ອໍ ເຂົ້າປຽກໝູກອບ ເຂົ້າປຽກໝູກອບ ໄດ້ເລື່ອງ. ໄດ້ເລື່ອງ ແຊບ. ຖ້ວຍໜຶ່ງກໍປະມານ 55,000 ແຫຼະ. 55,000 ກີບ. ບໍ່ແພງເນາະ. ບໍ່ແພງ ແພງ ແຊບ ແຊບ. ຢູ່ອັນນ່າ Holiday Inn. ອາຫານທາງເໜືອ. ໂອ້ ຕອນນີ້ຄົນກໍຫຼາຍແລ້ວເດ້ ຄົນເຂົ້າມາຫຼາຍແລ້ວ. ປ້ານີ້ເຂົ້າມາເກັບເອງ. ກໍໜ້າເສຍດາຍເດ້. ຮອດ 2 ໂມງ ໃກ້ຊິຮອດ 2 ໂມງແລ້ວບາດນີ້ ໄປລໍເບິ່ງດູ ໄປຖາມເບິ່ງດູວ່າແລ້ວແລ້ວບໍ່ ພາສປອດຂອງລຸງເຫຼົາກັບຂອງລຸງພອນ. ຄັນໄດ້ແລ້ວກໍເມືອບ້ານບໍ ຫຼືວ່າຊິໄປຕໍ່ ລໍຫຼິ້ນຕໍ່? ຫຼັງຈາກເຮົາອັນນ່າໄປກິນເຂົ້າມາລຽບຮ້ອຍ ແລ້ວກະເຮົາກັບມາບ່ອນເອົາພາສປອດ ກະຖືວ່າໄດ້ແລ້ວເນາະ 2 ໂມງພໍດີເປຍເລີຍ. ກະກາຍໄປໜ້ອຍໜຶ່ງ ກະວ່າເຮົາກະຊິໄດ້ກັບແລ້ວ ບາດນີ້ກະຖືວ່າໄດ້ພາສປອດລຽບຮ້ອຍແລ້ວເນາະ. ນີ້ກະຖືວ່າເບຣກ 90 ມື້ອີກ ບາດນີ້ກະສະແດງວ່າຢູ່ຕໍ່ອີກ. ເຮົາກະຊິໄດ້ກັບບ້ານ ບາດນີ້ກະ ວິດີໂອນີ້ກໍປະມານນັ້ນແຫຼະເນາະ. ເຮົາກໍຊິຂໍຂອບໃຈພີ່ນ້ອງທີ່ວ່າເຂົ້າມາຕິດຕາມວິດີໂອ ແຕ່ກໍຫວັງວ່າມັນເປັນບົດຮຽນເລັກໆນ້ອຍໆ ຫວັງວ່າໃຊ້ໄດ້ເນາະ. ຂໍຂອບໃຈຫຼາຍໆ.